ປາໂທ້ ຫຼາກຫຼາຍແທ້. ນີ້ໆ ມັນຢູ່ແນວນີ້ ປາໂທ້ ນີ້ໆໆ ໂອ້ຍ ລະຫອຍນະ. ໂອເຄ ໂອເຄ ໂອ້ຍ ກະຖືກ ຈີ່ຫອຍ ຈີ່ ເດີເນາະ ກັນ ໂຕນີ້ຫຼາຍແທ້ເລີຍ ໃສ່ ພີ່ນ້ອງ ມັນຊິໄປຫາຫອຍເນາະ ກິນກັບຕຳບັກຫຸ່ງ. ໄປເບິ່ງກັນເລີຍ. ເອົາມາແຕ່ຄົນມື້ນີ້ ໄດ້ບໍ່? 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 ນີ້ເນາະ ຫອຍ ຫອຍບ້ານນາ ບ້ານນາເຮົາ ຫາຢູ່ຫາກິນ. ຊ່ວງເສດຖະກິດແບບນີ້ຕ້ອງຫາຢູ່ຫາກິນແບບນີ້ແຫຼະພີ່ນ້ອງ. ໄດ້ບໍ່? ໃສ່ ຫອຍເຊີຣີ້. ພໍໄດ້ແກງ ພໍໄດ້ແກງ. ຕາມໄຮ່ຕາມສວນຕາມນາ. ເລາະໄປເລື້ອຍໆ. ບັນຍາກາດທົ່ງໄຮ່ທົ່ງນາ. ໂອ້ ເຂົ້າຂຽວງາມຊ່ວງນີ້. ນີ້ ໄດ້ອີກລະ. ມາຄາວດຽວ. ສ່ຳໃດແຫຼະ? ໄດ້ພໍກິນແລ້ວ ແປັບດຽວນີ້ນະ. ໂອ້ຍ ປາໂທ້ ຫຼາກຫຼາຍແທ້. ຫຼາຍເກີນ. ນ້ຳລາຍ. ອໍ ຫຼາຍເລີຍນີ້. ນັ້ນ ນັ້ນ ນັ້ນ. ນີ້ ໄປຊະ ໄປ. ໂອ້ ຫຼາຍດີ. ຫຼາຍກວ່ານີ້. ນີ້ລະ ເດີ ເດີ. ວ້າວ ນີ້ໆ ໃສ່ເບິ່ງດູ ເບິ່ງດູ. ໂຄດໃຫຍ່. ຫາລັກລີ ຫາລັກຢາມລີ ຫາລັກຢາມລີ. ໂອ້ ຫຼາຍເລີຍ. ໃສ່ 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 ໃສ່. ໃສ່ ໃສ່. ເຮົາກໍວ່າເຮົາເຊັດໄດ້ນີ້ ບໍ່ເກັບຄາວດຽວໄດ້ນະ. ເອົາໄປເລີຍ. ເຫັນບໍ່? ນີ້ ມັກຢູ່ໃນເກົາໄມ້ນີ້. ໂອ້ ນ້ອງມັນຂຽວເດ້ ນີ້ ໂອ້ ທີ່ນັ້ນມັນໂຊກເລີຍ. ຄືເປັນຫູວະ ບໍ່ກ້າຈົກ. ໂອ້ ເກືອບເລີຍ ກົວຂາວ ບໍ່ແມ່ນກົວຂາວໜ້າເຮົາເອງ ໜ້າໂຕ. ແຕ່ເຂົາກໍວ່າເຮົາເຊັດເລີຍ ໃສ່ ໃສ່ ນີ້ໆ ມັນຢູ່ແນວນີ້ ໂອ້ ນີ້ໆໆ ໃສ່ ອື້ຫື ອື້ຫື. ບ່ອນດຽວໄດ໋ນີ້ ນີ້ໆ ຕົວໂຕເອງ. ແມ່ນຕົວໃດວະ? ເອີ ມີຫຍັງວະ? ຫູ ນະ ຫອຍນະ. ອື້ຫື. ຫຼາຍເກີນນະ ຫອຍ ນີ້ໃຫຍ່ເນາະ. ຕ້ອງເບິ່ງ. ເບິ່ງ ໂດນມັນນ້ອຍເນົ່າ ເປັນບ້າ. ໂອ້ ຫຼາກຫຼາຍເຮັດໄວ້ກິນ. ຕ້ອງໄປຖາມເຊຟ ຖາມເຊຟມາ. ໂອ້ ຫອຍ ເກັບມານີ້. ໂອ້ ໂອ້ ອຸ້ຍ ປາ ມີແຕ່ຫອຍ ເກັບເອົາໄວ້ຫອຍນະ. ມີແຕ່ຫອຍນີ້ນະ. ເອົາຫອຍ ຕັດມາ. ເອົາ ມື້ນີ້ເຮົາກໍໄດ້ຫຼາຍເຕີບເນາະ ເຮົາຊິໄປເຮັດເມນູຫຍັງກິນ ໄປເບິ່ງຕິດຕາມນຳກັນເພື່ອນ. ໄປກັນເລີຍ ໄປກັນເລີຍ ໄປ. ມາ ມາ ມື້ນີ້ຊູເຮັດເມນູຫຍັງ ມີແຕ່ຫອຍນີ້ໃຫ້ເລືອກເອົານີ້ ຕົ້ມ. ມາ ຂັ້ນຕອນແລກເອົາຫອຍໃສ່ກ່ອນເນາະ. ໃບມະຂາມ ມີຫຍັງອີກ? ມີຫົວສີໄຄ ໃບມະຂາມ ຂ່າ. ເຄີຍກິນຢູ່ບໍ່ເດ້? ບໍ່ ຫູກະຖືກ ແກ່ ມັນແກ່. ຄືຢູ່ບໍ່ນີ້? ເຊນເມ ຄືຢູ່ ຄືຢູ່ ເຊນເມ. ເວົ້າເລື່ອງຫອຍໄວ້ໃຈເຊນເມເລີຍ. ໄປຫາມີດນະ. ໃສ່ ຂັ້ນຕອນແລກໃສ່ເກືອກ່ອນເນາະ. ກະເອົາເນາະ ໃສ່ຕາມປະມານ. ໃສ່ເກືອຫຼາຍແຊບຫຼາຍເນາະ ໃສ່ໜ້ອຍເຄັມຫຼາຍ. ຕ້ອງໃສ່ແປ້ງນົວນຳໜ້ອຍໜຶ່ງ. ອັນນີ້ເປັນສູດສ່ວນບຸກຄົນເນາະ. ເມນູນີ້ ຖາມກ່ຽວກັບສາວກໍໄດ້. ໂອເຄ ມາ ຕົ້ມເລີຍ. ໂອ້ ໄປໃສເນາະ? ຈີ່ຫອຍ ຈີ່ຫອຍ. ຫຼັງຈາກຕົ້ມຫອຍແລ້ວ ແລ້ວກໍມາຈີ່ຫອຍ. ເອົາຕາມັນອອກ ຕາມັນອອກ. ໃສ່ຕາມັນ ໃສ່ ໃສ່ ເອົາມາເບິ່ງດູ. ຈັບເບິ່ງ. ໜ້ອຍອີ່ຫຼີດອກນີ້. ດຽວເດີ. ຕົວນີ້ ໃສ່ຕາໃຫຍ່ ໆ ຕາມັນ. ຫຼັງຈາກຈິ້ມແລ້ວ ແລ້ວເຮົາເອົາໄປໃສຕໍ່? ໄປກ້ອຍ. ແນວໄປເບິ່ງກັນເນາະ ມັນຊິເປັນຕາກິນຫຼືເປັນປາຖິ້ມ. ໝັ້ນໃຈແຊບຢູ່ບໍ່ເນາະມື້ນີ້? ໂອ້ຍ ແຊບແຫຼະ ສຸດສີມືເນາະ. ໃຄກວ່ານັ້ນຢູ່ດອກ. ດຽວຊິເຮັດແບບສຸດສີມືເລີຍນະ. ໃຄກວ່າຕຳບັກຫຸ່ງສູດຢູທູບ. ບາດນີ້ເຮົາກໍຊິມາປຸງກັນເນາະ ໃສ່ປາແດກ. ແປ້ງນົວເນາະ. ໃຜມັກຫຼາຍກໍໃສ່ຫຼາຍແມ່ນບໍ່? ແມ່ນ ໃຜມັກຫຼາຍກໍໃສ່ຫຼາຍ. ອັນນີ້ເຮົາມັກແນວໃດນີ້? ມັກຫຼາຍ ໆ. ຫຼາຍໄປ ກິນໜ້ອຍ. ຕໍ່ໄປ ພິກຂົ້ວເນາະ. ບັນຍາກາດ ບໍ່ຕ້ອງລົນກໍໄດ້ ໃສ່ໃຫ້ມັນຄົບກ່ອນ ຈັ່ງລົນກໍໄດ້. ອັນນີ້ກໍຊິເປັນເຂົ້າຂົ້ວເນາະ. ທີ່ເຮົາຊອຍໄວ້ ລົງເລີຍ. ລົ້ນບາດ. ລົ້ນມັນເຂົ້າກັນ. ໃສ່ໝົດ ແລ້ວລະບໍ່ເນາະ? ແລ້ວ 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 ມາຊີມ ມາຊີມ ມາຊີມ. ເບິ່ງກ່ອນ ເບິ່ງກ່ອນ. ຊີມເບິ່ງດູ. ຊີມ ຊີມ. ເປັນໃດ ເປັນໃດ? ເປັນໃດ ເປັນໃດ? ຈາງ ຈາງໆ ໜ້ອຍໜຶ່ງເຊຟ. ປາແດກເນາະ ບາດນີ້ຂະເຍົາກ່ອນເນາະ. ໂອ້ ຫອມຢູ່ ເຂັ້ມຂຸ້ນດີເນາະ ປາແດກ. ຊິແຊບຫຼືຊິເຄັມເຊຟ? ໂອ້ ສຸດຍອດເລີຍ ເລື່ອງແຊບ ສູດຢູທູບເນາະ ເບິ່ງຢູທູບມາແລ້ວ. ໃສ່ສີ່ບ່ວງເນາະ ປາແດກໃສ່ສີ່ບ່ວງ. ເອົາ ກໍມາຂະຍຸນຕໍ່ເນາະ ເລັ່ນໃສ່ ການແຊບ ໃສ່ບັກຫຸ່ງເລີຍບາດນີ້. ເອົາໄປ ເຮົາໃສ່ເດີເນາະ. ໂອ້ຍ ສີຕາຢູ່ບໍ່? ມາເດີ ກິນເຂົ້າ. ເອົາ ພີ່ນ້ອງມາ ກິນນຳກັນບາດນີ້. ມາລ້າງຄໍ ລ້າງຄໍ ລ້າງຄໍກ່ອນ. ມາ ໃສ່ມັນ ລ້າງຄໍນຳກັນ. ຕົກນີ້ຫຼາຍແທ້ເລີຍ. ໃສ່ຈິງໃຈມັນ. ພໍແລ້ວ ຢ່າໄປຖອກ ເສຍດາຍ. ໂອ້ ມະນາວໜ້ອຍກວ່າເກົ່າ. ລາວຫຼືນ້ຳຊື່ວ່ານະ? ນ້ຳຊື່ ນ້ຳຊື່ເດີ ນ້ຳຊື່ເດີ ນ້ຳຊື່ ບໍ່ແມ່ນລາວ. ແມ່ນບໍ່ແນ່? ຫອມເບິດລຳຄໍ. ທົ່ວແມ່ ທົ່ວແມ່. ກິນນ້ຳເລີຍຫວາ? ຣີວິວດູ ຣີວິວ ຕັກຄຳໃຫຍ່ໆດູ.